ເອົາ ເອົາ ດັບໄຟເຮັດຫຍັງ? ໂອ້ ເອີຍເນາະ ວ່າແລ້ວໂທຫາບໍ່ຮັບ. ເອົ້າ ສຸກສັນວັນເກີດເດີທີ່ຮັກ. ໂອ້ຍເນາະ ວ່າແລ້ວໂທຫາບໍ່ຮັບສາຍ. ເນີ ຂອບໃຈຫຼາຍໆເດີ. ໂອ້ ເອີ. ເອົາ ພີ່ນ້ອງເນາະ ທາງທີມງານເຮົາກະມາຮອດອັນນ່າ ຫ້ອງເປັນທີ່ຮຽບຮ້ອຍແລ້ວ. ທາງບ່າວຕຽງເພິ່ນມາສົ່ງ ເພິ່ນເອົາສອງຫ້ອງພີ່ນ້ອງ ສອງຫ້ອງ. ມີອັນນ່າ ທາງແມ່ໆ ກໍຄືແມ່ພິມກັບແມ່ເພັນຫ້ອງໜຶ່ງ ບ່າວຝົນ ບ່າວຕູນ ອີກຫ້ອງໜຶ່ງ ຈະເປັນຕຽງສອງຕຽງ ຕຽງໜຶ່ງຈະເປັນຕຽງໃຫຍ່ ຕຽງໜຶ່ງເປັນຕຽງນ້ອຍ ພີ່ນ້ອງເນາະ. ຕອນນີ້ບ່າວຕູນກໍຢູ່ຫ້ອງແລ້ວ ແລ້ວກະທາງບ່າວຝົນກັບບ່າວເຈັບກໍລົງໄປຊື້ຂອງພີ່ນ້ອງເອີຍ ໄປຊື້ຂອງຢູ່ຕະຫຼາດ ວ່າຈັກໜ້ອຍຮ້ານປິດພີ່ນ້ອງເອີຍ. ປາດໂທ້ ດຽວບ່າວຕູນມີຫຍັງໃຫ້ເບິ່ງພີ່ນ້ອງເອີຍ. ນີ້ວິວຄັກຂະໜາດ ໂຮງແຮມເພິ່ນ. ປາດ ດຽວຊິພາເບິ່ງພີ່ນ້ອງເອີຍ. ປາດ ນີ້ ປາດ ນີ້ ບ້ານເຮົາບໍ່ໄດ້ສ່ຳນີ້ເດ້ພີ່ນ້ອງເອີຍ. ພຸ້ນ ອອກນອກໄດ້ຍິນແຕ່ສຽງລົດສຽງລາງເລີຍ. ພຸ້ນ ປາດ ທາງນີ້ເຫັນຂົວຂ້າມແມ່ນ້ຳຂອງເລີຍ. ພຸ້ນ ຂົວຂ້າມແມ່ນ້ຳຂອງ. ດຽວບ່າວຕູນຊິລອງ ອັນນ່າ ລອງຊູມເບິ່ງ. ນີ້ ນີ້ ຂົວຂ້າມແມ່ນ້ຳຂອງ. ນີ້ ນີ້ ເຫັນຕົວຈອມມັນ. ປາດໂທ້ ປາດ VIP ໂອ້ ພຸ້ນ ປາດ ຄັກຂະໜາດ. ສະຫວັນນະເຂດສ່ຳນີ້ນີ້ ກຸງເທບຈັກຊິສ່ຳໃດພີ່ນ້ອງເອີຍ. ພຸ້ນ ເບື້ອງພຸ້ນມຸກດາຫານ. ປາດ ມຸກດາຫານນີ້ ຈົນເຫັນໄຟເລີຍ ແສງເລີຍ. ພຸ້ນ ພຸ້ນພີ່ນ້ອງເອີຍ ດຽວຊິຊູມເບິ່ງ. ນີ້ໆໆ ຈຸດນີ້ ຈຸດນີ້ຄືມຸກດາຫານ. ເອົ້າໆ ຈຸດນີ້ຄືມຸກດາຫານ ຈຸດນີ້ ບໍ່ຢາກເຫັນປານໃດ. ນີ້ໆ ຈຸດນີ້ແຫຼະ. ໂທ້ ໄປພີ່ນ້ອງເອີຍ ໜາວ ຢູ່ນອກໜາວຄືກັນເດີພີ່ນ້ອງເອີຍ. ປົບ ໄປພີ່ນ້ອງ ດຽວໄປຫາໜ້າຂາຕັ້ງກ້ອງກ່ອນ ຫາຂາຕັ້ງກ້ອງເພື່ອມາ ນີ້ແຫຼະພີ່ນ້ອງເອີຍ. ຫາຂາຕັ້ງກ້ອງເພື່ອມານັ່ງເວົ້າພີ່ນ້ອງເອີຍ ມານັ່ງຄຸຍກັນຈັກ 10-20 ນາທີພີ່ນ້ອງເນາະ. ເຈົ້າ ໂອເຄເນາະ ຖືວ່າໃນການເດີນທາງຂອງພວກເຮົາກະມື້ອື່ນພີ່ນ້ອງເອີຍ ມື້ອື່ນກໍຊິໄດ້ເດີນທາງກັບແລ້ວພີ່ນ້ອງເອີຍ. ມື້ນີ້ກະໝົດມື້ເລາະ ກະເວົ້າແລ້ວເວົ້າອີກພີ່ນ້ອງເນາະ ກະຜິດແລ້ວ ບ່າວຕູນເອງກະຫຼົງໆລືມໆພີ່ນ້ອງ ມັນລືມແລ້ວນະ. ຕອນເຂົ້າວັດພະທາດອິງຮັງ ກໍຄືບ່ອນທີ່ມີແບບວ່າເອີ້ນເຂົ້າສະຖານທີ່ສັກສິດນະ ແຕ່ບ່າວຕູນກໍໃສ່ໝວກພີ່ນ້ອງ ແຕ່ຈິດໃຈໂດຍລວມແລ້ວກໍບໍ່ແມ່ນວ່າບ່າວຕູນບໍ່ນັບຖື ກໍນັບຖືພີ່ນ້ອງເອີຍ ຄັນບໍ່ນັບຖືກໍບໍ່ເຂົ້າ ແຕ່ວ່າກໍຍອມຮັບຜິດອີ່ຫຼີ ຕ້ອງຂໍໂທດຂໍອະໄພນຳຫຼາຍໆພີ່ນ້ອງເນາະ. ກໍຖືວ່າເປັນບົດຮຽນອີກບົດຮຽນໜຶ່ງ ແລ້ວກໍຫຼາຍຄອມເມັນຢູ່ ຄອມເມັນເວົ້າອີ່ຫຍັງ ແລ້ວກໍອີກເລື່ອງໜຶ່ງກໍຄື ເພິ່ນວ່າບ່າວຕູນນີ້ຫຼິ້ນໂທລະສັບໃນຕອນທີ່ກິນເຂົ້າ ກໍຄືມື້ວານນີ້ພີ່ນ້ອງເນາະ ມື້ວານນີ້ກໍ ຄັນບ່າວຕູນບໍ່ຫຼິ້ນໂທລະສັບ ບ່າວຕູນບໍ່ໄດ້ລົງຄລິບເລີຍ ເພາະວ່າຖ່າຍແລ້ວປຸບ ເຮົາຕ້ອງຕັດ ຕັດ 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 ນະ ແບບນັ້ນ. ຖ້າຄືແບບບ່າວຕຽງ ໃຄແນ່ເພິ່ນຖ່າຍແລ້ວ ແລ້ວກໍບ່າວເມກເພິ່ນຈະຕັດເລີຍ ເພິ່ນຈະຕັດໃຫ້ເລີຍ. ຄືທີມງານເຮົານີ້ ມັນບໍ່ມີມືກ້ອງຂອງຕົວເອງ ແລ້ວກໍບໍ່ມີໃຜຕັດໃຫ້ ແລ້ວກໍຕັດເອງ ຖ່າຍເອງ ຕັດເອງຫັ້ນນະ ມັນກໍຕ້ອງອາໄສຈັງຫວະນີ້ແຫຼະ ຈັງຫວະຕອນໝູ່ຖ່າຍ ຈັງຫວະຕອນໝູ່ຖ່າຍຫັ້ນລະ ເຮົາມາຕັດຄລິບ ມາຕັດຄລິບລົງຫັ້ນນະ ປະມານນັ້ນພີ່ນ້ອງເນາະ. ຖ້າມັນຜິດພາດປະການໃດ ຂໍໂທດຂໍອະໄພນຳຫຼາຍໆ ພີ່ນ້ອງເນາະ. ແລ້ວກະຈັກເປັນວັນຫຍັງມື້ນີ້ພີ່ນ້ອງເອີຍ ແປກໆ ບ່າວຕູນເວົ້າອີ່ຫຼີນີ້ ແປກໆ ຮູ້ສຶກວ່າຢູ່ສະຫວັນນະເຂດນີ້ກະເສັ້ນທາງດຽວ ຈຸດດຽວ ສອງຄົນພີ່ນ້ອງເອີຍ ຄົນຕາຍ. ເນາະ ເວົ້າແລ້ວ ໄອ້ນ້ອງເຮົາບໍ່ຢູ່ ຄົນຕາຍພີ່ນ້ອງເອີຍ ເຫັນເຕັມຕາ ບ່າວຕູນຈົນບໍ່ກ້າແນມເລີຍ. ແລ້ວກະຢູ່ບ້ານ ເຂດບ້ານດອນຊາກໍມີຄົນຕາຍອີກ ລົດໄຫຼພີ່ນ້ອງ ທີ່ເຫັນຕາມໂຊຊຽວ ເພິ່ນລົງຕາມເຟສບຸກ. ແລ້ວກໍຢູ່ບ້ານບ່າວຕູນອີກ ຖ້າພໍ່ແມ່ພີ່ນ້ອງໄດ້ຈື່ວ່າ ບ່າວຕູນກັບບ່າວນົງເຄີຍໄປຖ່າຍນ້ອງໄກ່ພີ່ນ້ອງ ນ້ອງໄກ່ ຜູ້ທີ່ເອື້ອຍລາວຫັ້ນຖືກຄົນຂົ່ມຂືນຈົນເກີດລູກ ແລ້ວລູກບໍ່ມີພໍ່ ຜູ້ນັ້ນຫັ້ນເສຍ. ມີນ້ອງສາຍເພິ່ນໂທມາ ເພິ່ນໂທມາບອກວ່າ ມີຄົນເສຍຢູ່ບ້ານເດີ ເພິ່ນວ່າ ແຕ່ວ່າບໍ່ໄດ້ຮູ້ວ່າເສຍຍ້ອນຫຍັງ ກໍບໍ່ໄດ້ຖາມຫຼາຍຫັ້ນນະ. ກະຈັ່ງໃດກະຂໍອະໂຫສິກຳໃຫ້ນຳເດີ ທັງບໍ່ວ່າແຕ່ຢູ່ໃສ ຢູ່ທັງຢູ່ທີ່ເຫັນມາມື້ນີ້ ແລ້ວກະຢູ່ບ້ານ ແລ້ວກະຢູ່ດອນຊາຫັ້ນ ແຕ່ກໍຂໍສະແດງຄວາມເສຍໃຈມາຍັງຄອບຄົວທີ່ເສຍ ພີ່ນ້ອງເນາະ. ໂອເຄ ບໍ່ວ່າກັນພີ່ນ້ອງເອີຍ. ກະ FC ຫຼາຍໆຄົນກໍວ່າ ທັງໃນຄອມເມັນ ທັງໃນຄອມເມັນ ທັງແຊັດມາວ່າ ໂທຫານ້ອງບອງແດ່ ໂທຫານ້ອງບອງແດ່ ວ່າຊັ້ນ. ກະຢາກເຫັນ ເອີ້ນວ່າຢາກເຫັນບັນຍາກາດແບບວ່າບ່າວຕູນໂທຫານ້ອງບອງ ພີ່ນ້ອງເອີຍ. ນ້ອງເພິ່ນຊິວ່າຈັ່ງໃດເນາະ ບາດນີ້ເພິ່ນວ່າງບໍ່ເດ? ແຕ່ວ່າບ່າວຕູນໂທຫາແລ້ວສາຍໜຶ່ງ ລາວບໍ່ຮັບ ຊິແມ່ນລາວຄາວຽກ ດຽວຊິລອງໂທຫາອີກ. ຕິດຢູ່ ຕິດຢູ່. ສະບາຍດີ ສະບາຍດີ. ໂດຍ ສະບາຍດີເດີ. ໂດຍ ສະບາຍດີ ຖ່າຍຄລິບຢູ່ເດີ. ໂດຍ ສະບາຍດີເດີ ພໍ່ແມ່ຜູ້ໃຫຍ່ ແລ້ວກະ FC ເບິດທຸກຜູ້ທຸກຄົນ. ເຮັດຫຍັງຢູ່ ກິນເຂົ້າແລ້ວບໍ່? ກິນເຂົ້າແລ້ວບໍ່? ຄຸຍແບບນີ້ພີ່ນ້ອງ ໃຫ້ເຫັນເບິດເລີຍ. ກິນແລ້ວ. ກິນແລ້ວເນາະ. ອ້າຍກິນແລ້ວຢູ່ເຮືອນໃນຕຽງ ແຕ່ວ່າກິນຫຼາຍມື້ນີ້ຈົນບໍ່ຢາກແລ້ວນີ້. ກິນຫຍັງ ໄດ້ຫຍັງກິນມື້ນີ້? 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 ວ່າໄດ້ຫຍັງກິນ? ໄດ້ອີ່ຫຍັງກິນ? ກິນແກງຜັກ. ອໍ ກິນແຕ່ແກງຜັກ. ຄິດຮອດເດ້ ຄິດຮອດອັນບັນຍາກາດກິນເຂົ້າຢູ່ຫັ້ນເນາະ. ແມ່ນບໍ່? ອີ່ຫຼີ. ຄິດຮອດບັນຍາກາດກິນເຂົ້າຢູ່ເຮືອນນ້ອງຫັ້ນລະ. ພີ່ນ້ອງ ຂໍໂທດຫຼາຍໆເດີທີ່ຫັນຫຼັງໃສ່ພີ່ນ້ອງເອີຍ. ຄັນບໍ່ຫັນຫຼັງໃສ່ລະບໍ່ຢາກເຫັນປານໃດ. ຮະ? ມື້ອື່ນ ມື້ອື່ນ. ມື້ອື່ນ. ໂດຍ ມື້ອື່ນກັບ. ເອົາດັບໄຟເຮັດຫຍັງ? ໂອ້ ໂອ້ຍເນາະ ວ່າແລ້ວໂທຫາບໍ່ຮັບ. ເອົ້າ ສຸກສັນວັນເກີດເດີທີ່ຮັກ. ໂອ້ຍເນາະ ວ່າແລ້ວໂທຫາບໍ່ຮັບສາຍ. ເອີຍ ຄືຮູ້ວ່າວັນເກີດອ້າຍມື້ນີ້ບໍ່? ຄືຮູ້ວ່າວັນເກີດອ້າຍມື້ນີ້? ວ່າກະນ້ອງກະຈຳໄດ້ ມື້ທີ່ອ້າຍບອກມື້ທຳອິດຫັ້ນເດ້ ເຫັນໃນຄລິບ. ໂອ້ ຈຳໄດ້ມື້ໃນຄລິບ. ໂດຍ. ໂອ້ ເນາະ ໂດຍ ຂອບໃຈຫຼາຍໆເດີ. ຄົນແລກເລີຍນະ. ແມ່ນບໍ່? ໂດຍ ແມ່ນ ຄົນແລກເລີຍ. ແມ່ນ. ໂດຍ ນ້ອງກະຄືກັນ ເປັນຄົນແລກທີ່ນ້ອງຊື້ເຄ້ກ. ແມ່ນບໍ່? ແລ້ວກະເຊີໄພຣສ໌ເປັນຄົນແລກ. ໂອ້ ຄົນແລກເລີຍເພິ່ນວ່າ. ເອົາ ປານໃດຊິໃຫ້ເປົ່າແດ່? ອະທິຖານກ່ອນບໍ່? ອະທິຖານກ່ອນບໍ່? ເອົາ ອະທິຖານກໍໄດ້. ເອົາ ເບິ່ງເດີ ອະທິຖານ ຢ່າຈອບເບິ່ງເດີ ຊິອະທິຖານເດີ. ເອົາ ພີ່ນ້ອງເອີຍ ນັ່ງຈັ່ງຊີ້ກ່ອນ ອະທິຖານ. ແລ້ວ. ເປົ່າເລີຍບໍ່? ບໍ່ນັບບໍ່? ໜຶ່ງ ສອງ ສາມ. ເນີ ຂອບໃຈຫຼາຍໆເດີ. ໂອ້ ເຮີ້ຍ ມີຄວາມສຸກເດ້ມື້ນີ້. ວັນເກີດອ້າຍ ແຕ່ວ່ານ້ອງຮູ້ສຶກມີຄວາມສຸກ. ຂອບໃຈຫຼາຍໆເດີ. ອີ່ຫຼີບໍ່? ອີ່ຫຼີ. ຄືວ່າຄິດແນວນັ້ນເອົາ ຄືວ່າຮູ້ສຶກແບບນັ້ນ? ກໍແບບວ່າຮູ້ສຶກມື້ນີ້ເປັນວັນເກີດອ້າຍເດ້ ເປັນແບບວັນເກີດພິເສດ. ອ້າວ ພິເສດ. ໂດຍ ດຽວແປັບໜຶ່ງກ່ອນເດີ ຊິໄປຫານັ້ນກ່ອນ ຫາໄມກ່ອນ ບໍ່ໄດ້ຍິນປານໃດ. ບໍ່ໄດ້ໃສ່ໄມພີ່ນ້ອງ ໄມບໍ່ຕູນກໍເພແລ້ວ. ໂອ້ຍເນາະ. ໂອເຄ ບາດນີ້ໃສ່ໄມແລ້ວພີ່ນ້ອງເອີຍ ໄມບໍ່ຕູນເພແລ້ວ. ໂອ້ ໂອເຄ ເອົາ ເວົ້າບາດນີ້ ໄດ້ຍິນແລ້ວບາດນີ້ ເວົ້າ. ເອົ້າ ສີແດງນະ. ໄມນີ້ໄດ້ຢູ່. ໂອເຄ ເອົາ ບາດນີ້ ແນວໃດ? ໂດຍ ຈັ່ງໃດກໍຂໍໃຫ້ມື້ນີ້ເປັນມື້ວັນພິເສດເດີ ແລ້ວກໍຂໍໃຫ້ອ້າຍຕູນຈົ່ງມີແຕ່ຄວາມສຸກຄວາມຈະເລີນ ຂໍໃຫ້ມີແຕ່ສິ່ງດີໆເຂົ້າມາໃນຊີວິດເດີ ໄປໃສມາໃສກໍຂໍໃຫ້ໝູ່ເພື່ອນຮັກ ແລ້ວກໍພີ່ນ້ອງຮັກ ແລ້ວກໍການເຮັດຄລິບເຮັດຢູທູບກໍຂໍໃຫ້ເຮັງໆປັງໆ ຂໍໃຫ້ຍອດວິວຂຶ້ນແດ່ເດີ ສາທຸ. ໂດຍ ສາທຸ ຂອບໃຈຫຼາຍໆເດີ ສາທຸ. ສົມພໍນອນເດິກນະ ເຄີນ ສົມພໍນອນເດິກເນາະມື້ນີ້ເນາະ ສົມພໍນອນເດິກເນາະ. ອ້າຍກໍເຄີນຄືກັນ ເຄີນຄືກັນ. ໂດຍ ນ້ອງກໍຄືກັນເດີ. ຍັງເດີ ໝົດແລ້ວບໍ່ແນວຊິເວົ້າ? ຍັງ ຍັງ ເວົ້າມາ. ກິນເຂົ້າແລ້ວບໍ່? ຖາມສອງເທື່ອແລ້ວ. ກິນແລ້ວ ຢູ່ເຮືອນອ້າຍຕຽງ. ອາບນ້ຳແລ້ວບໍ່? ຍັງເດີ ອາບນ້ຳ ຕອນນີ້ອາບເດີນີ້ ຊຸດເກົ່າຊຸດເດີມຢູ່. ຈັກໜ້ອຍອາບແລ້ວກໍຊິນອນເລີຍ ເມື່ອຍ ເລາະເບິດມື້ມື້ນີ້. ຢູ່ດີມີແຮງ ມື້ອື່ນເຈີກັນເດີ. ເອົ້າ ຈະໄດ້ກະຂອບອົກຂອບໃຈຫຼາຍໆເດີ ທີ່ໃຜແດ່ຢູ່ຫັ້ນ? ອຳພອນ ແລ້ວກະນ້ອງໂຄດ. ໂອ້ ສະບາຍດີເດີ ນ້ອງອຳພອນ ນ້ອງໂຄດເດີ. ເຫັນບໍ່? ສະບາຍດີເດີ ປິ່ນກອງ ສະບາຍດີເດີ. ອ້າວ ສະບາຍດີ ສະບາຍດີ ສະບາຍດີ. ແຟນໃຜນີ້? ແຟນຜູ້ໃດ? ສົມພໍໂທຫາບໍ່ຮັບສາຍເນາະ. ເຮັດຫຍັງຢູ່ຕອນໂທຫາບໍ່ຮັບສາຍນະ? ຂ້າຂີ່ລົດເດ້. ກໍເລີຍບໍ່ໄດ້ຮັບສາຍ. ບ່າວຕູນໄດ້ໂທຫາພີ່ນ້ອງ ໂທຫາ ບໍ່ໄດ້ໂທຫາໃນຄລິບດອກ ໂທຫານັ້ນຊື່ ນ້ອງເພິ່ນບໍ່ຮັບ. ໂດຍ ຂອບໃຈຫຼາຍໆເດີ ຈັ່ງໃດກະຂໍໃຫ້ນ້ອງ ແລ້ວກະນ້ອງທັງສາມ ຈົ່ງມີແຕ່ຄວາມສຸກຄວາມຈະເລີນເດີ ທີ່ຊື້ເຄ້ກມາໃຫ້ອ້າຍເປົ່າມື້ນີ້. ພອນທີ່ນ້ອງໃຫ້ອ້າຍມາ ຂໍໃຫ້ກັບໄປຫາພວກນ້ອງເບິດສູ່ຄູ່ສູ່ຄົນເດີ. ສາທຸ. ຍິນບໍ່? ເດີ. ເອົາ ບາດນີ້ກະເລີ່ມເລີຍ ກິນເລີຍ ກິນແທນອ້າຍແດ່ຈັກຄຳໜຶ່ງ ກິນແທນອ້າຍແດ່ຈັກຄຳໜຶ່ງ. ກິນແທນອ້າຍແດ່ຈັກຄຳໜຶ່ງແດ່. ໂອເຄ ພີ່ນ້ອງເອີຍ ບ່າວເຈັບກັບບ່າວຝົນມາຫາ ດຽວຊິເປີດປະຕູກັນ. ຮະ? ໂດຍ ໂດຍ ໂດຍ. ສະບາຍດີເດີ ເຂົ້າມາ ເຂົ້າມາ. ສະບາຍດີ ສະບາຍດີ ສະບາຍດີ. ເອົາ ເຂົ້າມາໃນກ້ອງກ່ອນ. ສະບາຍດີເດີ. ສະບາຍດີ. ເອົາມາ ເອົາຕັ່ງມານັ່ງນະ ເອົາຕັ່ງມານັ່ງ ເອົາຕັ່ງມານັ່ງກ່ອນ ບ່າວເຈັບ ນັ່ງຄຸຍກັນກ່ອນ. ທັງສອງຄົນມາແລ້ວ ພີ່ນ້ອງເອີຍ ມາແຕ່ໄປຊື້ຂອງ ບ່າວຕູນຖ້າຢູ່ນີ້. ມາ ບ່າວຝົນນັ່ງນີ້ ບ່າວເຈັບ ເອົາຕັ່ງມາ. ນີ້ ເອົາໃສ່ກິນແລ້ວບໍ່? ເອົາ ຊິປ້ອນ. ໂດຍ ເອົາ. ອອບ ເອົາ ນັ່ງມາ ບ່າວເຈັບ ບ່າວຝົນ. ເອົາໂຊ ພີ່ນ້ອງເອີຍເນາະ ຂອບອົກຂອບໃຈຫຼາຍເດີນ້ອງເດີ. ຈະໄດ້ກະນ້ອງກະຂໍໃຫ້ນ້ອງຈົ່ງມີແຕ່ຄວາມສຸກຄວາມຈະເລີນຄືກັນເດີ. ມື້ອື່ນເຈີກັນ. ໂດຍ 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 ມື້ອື່ນເຈີກັນເດີ. ຜູ້ໃດຫັ້ນເລາະໄປເລາະມາ. ມື້ອື່ນເຈີກັນ ມື້ອື່ນເຈີກັນ. ໂດຍ ໂດຍ ເອົາ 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 ຈັ່ງຊັ້ນລະນ້ອງ ກິນເຄ້ກ. ໂດຍ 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 ອ້າຍກະວ່າຊິອາບນ້ຳອາບທ່າກ່ອນ ແລ້ວກະຫາກິນ ເອີຍ ຫາຫຼັບຫານອນບາດນີ້. ຄື ໂອ້ ອ້າວ ໂດຍ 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 ຄິດຮອດຄືກັນ. ມື້ອື່ນພໍ້ກັນ ມື້ອື່ນພໍ້ກັນ. ຢາກໄດ້ຫຍັງຈາກສະຫວັນນະເຂດ ເອົາບໍ່ ໄດໂນເສົາ? ໂອເຄ ແນວນັ້ນລະເດີ ຍິນບໍ່? ເດິກແລ້ວພີ່ນ້ອງເອີຍ ໂດຍ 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 ເຂົ້າ 10 ໂມງແລ້ວ. ໂອເຄ ບາຍບາຍ ບາຍບາຍ ບາຍບາຍແດ່ ບາຍບາຍເບິດທຸກຄົນເລີຍ. ມາ ໂອເຄ ຊັ້ນແຫຼະ ບາຍ ນີ້ບໍ່ ມາ ນັ່ງເອີຍ ບ່າວຝົນ ບ່າວເຈັບ. ກໍຖືວ່າມື້ນີ້ຄ້າຍໆຄືເປັນມື້ທີ່ຄັ້ງປະຫວັດຕິສາດຂອງບ່າວຕູນກໍວ່າໄດ້ ມື້ປ່ຽນວ່າຊັ້ນຊະ ຄັ້ງປະຫວັດຕິສາດ. ກໍນີ້ແຫຼະ ບ່າວຕູນຍັງຄິດບໍ່ພໍ້ ວ່າວັນເກີດ ວັນເກີດຕົວເອງມື້ນີ້. ເພາະວ່າຫຍັງ? ເພາະວ່າບ່າວຕູນສະຫຼອງວັນເກີດນີ້ແມ່ນວັນທີ 1 ເດືອນ 3 ແຕ່ວ່າໃນມື້ເກີດ ໃນບັດປະຈຳໂຕ ແລະ ໃນປຶ້ມສຳມະໂນຄົວນະ ວັນທີ 3 ເດືອນ 1 ວັນທີ 3 ເດືອນ 1 ແນວນັ້ນຫັ້ນນະ. ແຕ່ວ່າເກີດແທ້ໆແມ່ນ ເກີດແທ້ໆແມ່ນວັນທີ 3 ເດືອນ 1 ອໍ ເກີດແທ້ໆ ແຕ່ວ່າສະຫຼອງນີ້ແມ່ນພຸ້ນ ວັນທີ 3 ວັນທີ 1 ເດືອນ 3 ທີ່ປົກກະຕິທີ່ຜ່ານມາຫັ້ນນະ. ແບບກໍຄືມັນແຈ້ງເຕືອນໃນເຟສບຸກບໍ ແຈ້ງເຕືອນໃນຕິກຕັອກ ອີ່ຫຍັງກໍແລ້ວແຕ່ນະ ທີ່ໄດ້ເຮັດຫັ້ນນະ ຈະເຮັດແບບນັ້ນເລີຍເບິດ. ດ້ວຍຄວາມວ່າຕອນນັ້ນບ່າວຕູນເຂົ້າໃຈວ່າບ່າວຕູນເກີດວັນທີ 3 ເດືອນ 1 ເອີຍ ວັນທີ 1 ເດືອນ 3 ກໍເລີຍເຮັດໃນຕິກຕັອກອີ່ຫຍັງ ເຟສບຸກອີ່ຫຍັງກໍແລ້ວແຕ່ນະ ໃສ່ແຕ່ວັນທີ 1 ເດືອນ 3 ເບິດເລີຍ. ແລະ ເວລາແຈ້ງເຕືອນມາປຸບ ຈະສະຫຼອງຕາມນັ້ນ. ໂອ້ຍເນາະ ກໍບໍ່ວ່າກັນພີ່ນ້ອງເອີຍ. ກໍມື້ນີ້ຮູ້ສຶກດີໃຈຫຼາຍທີ່ນ້ອງບອງເພິ່ນ ສົມພໍໂທຫານ້ອງເພິ່ນບໍ່ຮັບ ໂທຫາແລ້ວ ແທ້ໆກໍນ້ອງເພິ່ນຊື້ເຄັກ ໂອ້ຍເນາະ ຊື້ເຄັກມາໃຫ້ເປົ່າ. ແທ້ໆບໍ່ໄດ້ເປົ່າ. ໄດ້ເປົ່າ ກໍເປົ່ານີ້ ລູກເນາະ. ເປົ່າຜ່ານສັນຍານໂທລະສັບ ຜ່ານຫົວໃຈ. ໂດຍ ເປັນຈັ່ງໃດ ໄປໃສມາເມື່ອກີ້ນີ້ ໄປຊື້ຂອງບໍ່? ຊື້ໝີ່. ໂອ້ ຊື້ໝີ່. ອໍ ໂດຍ ບ່າວຕູນກໍຢູ່ນີ້ ແລ້ວກໍມີເລື່ອງເລົ່າພີ່ນ້ອງເອີຍ ທີ່ບ່າວຕູນເລົ່າເມື່ອກີ້ນີ້ ບ່າວຕູນບໍ່ກ້າເລົ່າພີ່ນ້ອງເອີຍ. ກໍຢູ່ຜູ້ດຽວ. ແມ່ນ ຢູ່ຜູ້ດຽວ. ເປັນຫຍັງວະມື້ນີ້ເນາະ? ໄປໜຶ່ງສອບມາໜຶ່ງ ໄປໜຶ່ງມາໜຶ່ງ ຄືນີ້ເຫັນເບິດເລີຍພີ່ນ້ອງເອີຍ. ຜູ້ເຖົ້າເບິດສອງເນາະ ຜູ້ເຖົ້າເບິດສອງເລີຍ. ລົດຈັກ ແລ້ວກະລົດຈັກກັບລົດບອກຊິດ ບອກຊິດບໍ່ເຂົາເອີ້ນ? ບໍ່ແມ່ນ ລົດລາກ ລົດລາກ ລົດ 16 ລໍ້ແມ່ນບໍ່? 22 ລໍ້ ລົດ 22 ເອີ ລົດ 22 ລໍ້ພີ່ນ້ອງເອີຍ. ຕອນໄປກະແນວນັ້ນ ຕອນມາກະແນວນັ້ນ ແລ້ວກະຢູ່ບ້ານເຮົາກະມີຄົນເສຍອີກ. ຢູ່ບ້ານເຮົາແທ້ໆ ຫຼືຢູ່ບ້ານເຮົາ ຢູ່ບ້ານຫ້ວຍດຳ? ຄົນໜຸ່ມຄົນເຖົ້າ ຄົນບໍ່ໄດ້ ປະມານລຸ້ນເອື້ອຍເຮົາແຫຼະ ຄົນດັງ. ຄົນດັງ. ໃຜ? ບ້ານ ບ້ານທົ່ງໂກງ. ໃຜ? ໂອ້ ອາຍາງ. ອາຍາງເສຍ ອາຍາງ ໃຜອາຍາງ? ອາຍາງຫັ້ນແຫຼະ ຜູ້ທີ່ເອີ້ນວ່າ ແມ່ນ ຄຳບໍ່ສຸພາບຈັກໜ້ອຍກະ ນ້ອງເພິ່ນກະເອື້ອຍນະ ບໍ່ສົມປະກອບເນາະ ເອີ້ນເນາະ ແບບເປັນຄົນບໍ່ເຕັມປານໃດ ແຕ່ວ່າເຄີຍຖືກຄົນອື່ນລວນລາມ ຫຼືວ່າຖືກຂົ່ມຂືນ ຊິວ່າງ່າຍໆຊະ ແລ້ວຈົນໄດ້ລູກ ແລະລູກຈົນບໍ່ຮູ້ວ່າລູກຄົນນັ້ນພໍ່ແມ່ນຄົນໃດ ໃນປັດຈຸບັນນີ້ ເສຍແລ້ວເນາະ. ນ້ອງຊາຍເພິ່ນແຊັດບອກ ບ່າວຕູນກໍບໍ່ໄດ້ຖາມວ່າເປັນອີ່ຫຍັງ ບໍ່ໄດ້ຖາມເລີຍເປັນຫຍັງ ແຕ່ເພິ່ນວ່າອາຍາງເສຍ ໂອ້ ກໍເລີຍບໍ່ໄດ້ຖາມຕໍ່ວ່າ ແມ່ນ ແລ້ວກໍຊິເວົ້າຕໍ່ ຄືຄົນບ້ານດອນຊານີ້ກໍເສຍ ເສຍແບບດຽວເລີຍ ແບບທີ່ເຮົາເຫັນຫັ້ນ ສະໄຕລ໌ດຽວເລີຍ ຄືໄປແບບບໍ່ໄດ້ຂໍບໍ່ໄດ້ລານະ ແບບດຽວເລີຍ. ຄົນດອນຊາກໍ ຖ້າຈັ່ງໃດກໍກ່ອນອື່ນກໍຕ້ອງຂໍອະໂຫສິກຳ ໃຫ້ໄປຜຸດໄປເກີດໄວໆ. ອະໂຫສິກຳ ຮະ? ຖືກບໍ່ຄຳວ່າອະໂຫສິກຳ? ອັນນີ້ບໍ່ຮູ້ເວົ້າແດ່ນີ້ເດ້ ເອີ້ນວ່າຈັ່ງໃດ? ເອົາ ເຂົາເອີ້ນວ່າ ຖ້າອະໂຫສິກຳ ອັນວ່າຄົນທີ່ຜູກພັນນັ້ນ ກໍມີຈັກໜ້ອຍເດ້ ສະໄໝບ່າວຕູນຮຽນຢູ່ວຽງ ຜູ້ນັ້ນເປັນທະຫານຢູ່ວຽງ ພີ່ນ້ອງເອີຍ ກໍແມ່ນຢູ່ເວົ້າເຖິງ ແຕ່ບໍ່ຕ້ອງມາຫາເດີ. ເຄີຍຮຽນຢູ່ ບ່າວຕູນຮຽນຢູ່ວຽງຕອນຮຽນປີ 2 ປີ 3 ນັ້ນແຫຼະ ປີ 3 ເອີ ປີ 3 ກັບປີ 4 ເພິ່ນເປັນທະຫານ ທະຫານຢູ່ຫຼັກ 21 ຢູ່ວຽງ. ຜູ້ນັ້ນນະ ຮູ້ຈັກກັນ ແຕ່ຄົນບ່າວຕູນກໍໄປຊ່ອຍວຽກ ມີວຽກນຳບ່າວຢູ່ຫັ້ນ ໄປຊ່ອຍກໍເລີຍຮູ້ຈັກກັນ ຮູ້ຈັກກັນ ຮູ້ຈັກກັນ ແຕ່ວ່າດຽວນີ້ບໍ່ໄດ້ຮູ້ຈັກກັນແລ້ວ. ເອົ້າ ພີ່ນ້ອງເອີຍ ກໍບໍ່ວ່າລະຍະຫ່າງຈັ່ງໃດກໍ ຄົນເຮົາກໍມີເກີດ ມີແກ່ ມີເຈັບ ມີຕາຍເນາະ ຕ່າງແຕ່ວ່າ ແມ່ນເລື່ອງທຳມະດາ ຕ່າງແຕ່ວ່າຄົນໃດຊິຢູ່ຍືນຍາວ ຄົນໃດຊິອາຍຸສັ້ນ ໄປໄວໄປຊ້າຫັ້ນນະ ປະມານນັ້ນ. ຄັນຖາມວ່າອາຍຸສ່ຳເຮົານີ້ ບ່າວຕູນຢ້ານບໍ່ຄວາມຕາຍ? ຢ້ານ ເພາະວ່າສ່ຳເຮົານີ້ເປັນກຳລັງ ເອີ້ນວ່າກຳລັງຮູ້ ກຳລັງຮູ້ວ່າຕົວເອງເປັນຜູ້ໃຫຍ່ຫັ້ນນະ ກຳລັງຮູ້ ຮູ້ຮັກຕົວເອງ ຮູ້ຮັກຄອບຄົວເດ້ ສ່ຳເຮົານີ້ເນາະ ແມ່ນບໍ່? ກຳລັງໄດ້ຮູ້ຈັກຢ້ານຄວາມຕາຍ ແມ່ນ ກຳລັງຮູ້ຈັກຢ້ານຄວາມຕາຍ ແຕ່ວ່າຖ້າກາຍນັ້ນແລ້ວ ຫຼັກ 40 ຫຼັກ 50 ຄືບໍ່ຢ້ານແລ້ວຄວາມຕາຍ ບໍ່ຢ້ານ. ແຕ່ວ່າໃນຊ່ວງອາຍຸສ່ຳນີ້ນີ້ຄືຢ້ານ ຢ້ານຫຍັງ? ຄືຢ້ານນັ້ນແຫຼະ ຢ້ານຄົນອ້ອມຂ້າງ ຢ້ານນັ້ນ ຢ້ານອັນນັ້ນອັນນີ້ແຫຼະ ຄົນທີ່ເຮົາຮັກເຮັດຫຍັງຫັ້ນນະ ປະມານນັ້ນຫັ້ນນະ. ເອົາ ພີ່ນ້ອງເອີຍ ກໍສຳລັບຄລິບນີ້ກໍມີທັງເສົ້າ ມີທັງມີຄວາມສຸກ ພີ່ນ້ອງ. ບ່າວຕູນຂໍແຍກເປັນສອງປະເດັນເລີຍ. ສຳລັບສ່ວນໂຕບ່າວຕູນເອງກໍເອົາເປັນຄວາມສຸກກ່ອນເນາະ ເພາະວ່າມື້ນີ້ເອີ້ນວ່າເປັນວັນເກີດຂອງບ່າວຕູນເອງ ແລ້ວກໍດີໃຈ ທາງນ້ອງບອງເພິ່ນ ໄດ້ເຊີໄພວັນເກີດ ກໍຄືໃຫ້ເປົ່າເຄັກເນາະ ໂດຍທີ່ບ່າວຕູນກໍຄາດຄິດບໍ່ໄດ້ວ່າຊິເປົ່າມື້ນີ້ຫັ້ນນະ. ປົກກະຕິກໍເປັນມື້ພຸ້ນແຫຼະ ວັນທີ 1 ເດືອນ 3 ພຸ້ນລະ ຍັງເຫິງ ຢູ່ໃສກໍແລ້ວແຕ່ກໍເປັນແບບນັ້ນເບິດຫັ້ນນະ. ແຕ່ວ່ານ້ອງເພິ່ນຈື່ອີ່ຫຼີ ເພາະວ່າເຮົາເວົ້າກັນ ລົມກັນມື້ນັ້ນໃນຄລິບຂອງບ່າວຝົນເດ້ ເພິ່ນເຫັນ ແລ້ວກະມີເນາະ ຍັງບໍ່ແລ້ວ ແລ້ວກະອີກເລື່ອງໜຶ່ງກໍຄືຕົວເລື່ອງຄວາມຕາຍຫັ້ນນະ ພີ່ນ້ອງເນາະ. ກະຂໍສະແດງຄວາມເສຍໃຈມາຍັງຄອບຄົວຜູ້ເສຍ ບໍ່ວ່າຜູ້ທີ່ເຮົາເຫັນຢູ່ນີ້ເນາະ ແລ້ວກະທາງບ້ານ ກະຂໍສະແດງຄວາມເສຍໃຈ ແລ້ວກະຂໍສົ່ງກຳລັງໃຈ ຈົ່ງຢ່າຈົມປັກກັບຄົນທີ່ຈາກໄປ ແຕ່ຈົ່ງເອົາໃຈໃສ່ກັບຄົນທີ່ຍັງຢູ່ກໍພໍ ພີ່ນ້ອງນະ. ແລ້ວກະຈະໄດ້ແຈ້ງໄວ້ຕົງນີ້ເລີຍ ພີ່ນ້ອງເນາະ ກະສຳລັບວັນເກີດບ່າວຕູນໃນມື້ນີ້ ກໍຄື ກະມີທາງຜູ້ໃຫຍ່ ຫຼືວ່າ FC ເພິ່ນກະໄດ້ໃຫ້ຂອງຂວັນ ພີ່ນ້ອງເອີຍ. ຖ້າບ່າວຕູນຈຳບໍ່ຜິດ ເບິ່ງຊິ ເພິ່ນກະໃຫ້ທາງ Messenger ມີຢູ່ປະມານສອງທ່ານນັ້ນແຫຼະ ພີ່ນ້ອງເອີຍ. ກະທ່ານເພິ່ນຢູ່ຝັ່ງໄທ ກະເພິ່ນບໍ່ໃຫ້ອອກນາມ ເພິ່ນໃຫ້ 1000 ບາດ ເພິ່ນວ່າເປັນຂອງຂວັນວັນເກີດເດີ ເພິ່ນວ່າເດີ ເມືອບ້ານກະໄປກິນແນວແຊບໆ ເພິ່ນວ່າກັບທີມງານ ຫຼືວ່າກັບນ້ອງບອງອີ່ຫຍັງ ກະເອີ້ນມາກິນນຳກັນ ເພິ່ນວ່າຢູ່ ກິນຢູ່ໃສກໍໄດ້ ກິນຢູ່ໃສສະດວກ ເພິ່ນວ່າຢູ່ເຮືອນ ຈັ່ງໃດກໍວ່າງໆໄປນຳກັນເດີ ຍິນບໍ່? ມີແລ້ວງົບ 1000 ບາດ ແມ່ນງົບ 1000 ບາດແມ່ນຫຍັງ ພີ່ນ້ອງເອີຍ. ແລ້ວກະມີອີກ ກໍຄືອ້າຍຄອນ ຫຼືວ່າເອື້ອຍພອນ ອ້າຍຄອນກັບເອື້ອຍພອນ ເພິ່ນໃຫ້ຜ່ານທາງບ່າວຝົນມື້ນັ້ນ ທີ່ວ່າເພິ່ນໃຫ້ເປັນເງິນຂອງຂວັນຄືກັນ ຂອງຂວັນວັນເກີດ 1 ລ້ານກີບ ຫຼືວ່າ 50 ດອນ ເທົ່ານັ້ນນະ. ແລ້ວກະເງິນຈຳນວນນັ້ນບໍ່ຍັງ ເບິດແລ້ວ ເດີນທາງມາແຕ່ຫັ້ນ ຊື້ນ້ຳມູກນ້ຳມັນເລີຍ ຊື້ໃນນັ້ນເບິດ ກະບໍ່ວ່າກັນ ພີ່ນ້ອງເນາະ. ໂອເຄ ສຳລັບຄລິບນີ້ ບ່າວຕູນກໍຊິຂໍຈົບຄລິບເທົ່ານີ້ກ່ອນ ມີແຕ່ວ່າກ່ອນອື່ນໝົດຕ້ອງຂອບອົກຂອບໃຈຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ທີ່ຕິດຕາມຮັບຊົມຄລິບຂອງບ່າວຕູນຕັ້ງແຕ່ຕົ້ນຄລິບຈົນຈົບຄລິບ. ຈັ່ງໃດກໍຂໍໃຫ້ຜູ້ໃຫຍ່ໃຈບຸນ ແລະ FC ທຸກທ່ານ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງເດີ ສາທຸ. ແລ້ວກະຜິດພາດປະການໃດ ທາງທີມງານເຮົາເຮັດບໍ່ຖືກບໍ່ຕ້ອງ ບໍ່ຖືກຕາ ບໍ່ມ່ວນຫູ ກະຂໍໂທດຂໍອະໄພນຳຫຼາຍໆ ກະສາມາດຕຳໜິຕິຊົມໄດ້ ສາມາດທັກຫາ ສົມມຸດວ່າບ່າວຕູນເຮັດບໍ່ດີນຳຄລິບຂອງບ່າວເຈັບ ກະສາມາດທັກຫາບ່າວຕູນເລີຍໂດຍຕົງ ເຮັດບໍ່ດີນຳຄລິບຂອງບ່າວຝົນ ກະສາມາດທັກຫາບ່າວຕູນໄດ້ ນັ້ນນະ ພີ່ນ້ອງເນາະ. ໂອເຄ ພໍ້ກັນໃໝ່ມື້ອື່ນ ສຳລັບມື້ນີ້ຂໍກ່າວຄຳວ່າສະບາຍດີເດີ ພີ່ນ້ອງເອີຍ. ໄປແລ້ວ ໄປ ເບິ່ງທີມງານຄືຊົງຊິເມື່ອຍໆແລ້ວນີ້. ອາບນ້ຳຢູ່ບໍ່ມື້ແລງນີ້? ອາບເນາະ ອາບຢູ່ບໍ່ນ້ຳ? ອາບຢູ່ບໍ່ນ້ຳມື້ແລງນີ້? ບໍ່ ບໍ່ອາບ. ໂອ້ຍ ຕາຍແລ້ວ. ໂອເຄ ພີ່ນ້ອງເອີຍ ໄປ.